ມາແນະນຳສຳລັບການເພີ່ມລຸ້ນເນາະ ທີ່ມັນບໍ່ມີໃນນີ້. ຍົກຕົວຢ່າງວ່າແນນ iPhone 11 ເນາະ ມັນບໍ່ມີໃນລະບົບເນາະ ເຮົາກໍສາມາດມາເລືອກເປັນ iPhone XS Max ຫຼືວ່າ XS ກໍໄດ້ເນາະ ເພາະວ່າແນນມັນທໍ່ກັນເນາະ ແນນມັນທໍ່ກັນ ເຮົາກໍຈະມາເລືອກເອົາເນາະ ຫຼືວ່າ iPhone 12 ກໍໄດ້ເນາະ ຄວາມບາງຄວາມໜາມັນທໍ່ກັນນີ້ເນາະ. ນີ້ ເຮົາຊິເອົາ iPhone 12 ນີ້ມາທຽບເອົາເນາະ ເພື່ອຊິໄປສ້າງເປັນແນນ iPhone 11 ເພື່ອໄປເຈຍ iPhone 11 ເນາະ. ເຮົາກໍຈະມາເລືອກ iPhone 12 ເນາະ ແລ້ວກໍມາກົດ edit ເບິ່ງກ່ອນເນາະ ກົດ edit ເບິ່ງ. ເບິ່ງຫຍັງຮູ້ບໍ່? ເຮົາຈະເບິ່ງຂ້າງໆນີ້ເນາະ ເບິ່ງຂ້າງໆນີ້. ສົມມຸດວ່ານີ້ ໂຕ layer 1 layer 2 layer 3 ນີ້ ໂຕນີ້ 50 60 63 ອັນນີ້ລະເຖິງຄວາມເລິກມັນເນາະ ຄວາມເລິກມັນ 50 60 63 ຈື່ໄວ້ເນາະ. ພໍຈື່ໄວ້ແລ້ວ ເຮົາກົດຍ້ອນກັບມາເນາະ ເຮົາກໍຈະມາກົດ edit ເລີຍເນາະ ເຮົາຈະມາກົດ edit ກົດ add ເລີຍເນາະ ກົດ add ເລີຍ 50 ເຮົາກໍໃສ່ 50 ໄປເນາະ ກົດຄລິກ auto run ກ່ອນ ຂຽນໃສ່ວ່າ 050 ເນາະ. ຂ້ອຍກໍຈະໃສ່ແປ້ນພິມເນາະ ແປ້ນພິມຕໍ່ຂ້າງຫຼັງ 50 ດຽວ 050 50 ເນາະ 050 ຈື່ບໍ່ ເມື່ອກີ້ນີ້ 060 ແລ້ວກະ 63 ເນາະ ເຫັນບໍ່ ປະມານນີ້. ຫຼືວ່າເຮົາຢ້ານມັນທະລຸໜ້ອຍໜຶ່ງ ເຮົາກໍລົດລົງມາເປັນ 62 ກໍໄດ້ເນາະ. ຫຼັງຈາກນັ້ນແລ້ວ ເຮົາກໍຈະມາປັບເນາະ ຍົກຕົວຢ່າງ ຂ້ອຍຍົກຕົວຢ່າງຊື່ໆເນາະ ຂ້ອຍຍົກຕົວຢ່າງ ເຮົາກໍຈະມາປັບໃຫ້ມັນຕົງເນາະ ບາດນີ້ ແລ້ວການປັບກໍຄືຜ່ານມາແຫຼະເນາະ ປັບເພື່ອໃຫ້ມັນເລືອກມຸມ. ຍົກຕົວຢ່າງ ຂ້ອຍຊິປັບເດີ ຂ້ອຍຊິປັບມາ ຂ້ອຍຊິປັບເນາະ ປັບມາໃຫ້ມັນຕົງ. ຍົກຕົວຢ່າງເດີ ຍົກຕົວຢ່າງ ສົມມຸດຕົງແລ້ວເນາະ ຂ້ອຍກໍກົດເຊບດ້ານຊ້າຍເນາະ ກໍຂ້ອຍກໍຈະໄປເຊບດ້ານເທິງເມັດເນາະ ແຈຕາມນີ້ລະ ແຈຕາມແຈເມັດເນາະ ເຮົາກໍຈະມາເລືອກ ຫຼັງຈາກນັ້ນເຊບເນາະ ບາດນີ້ນີ້ເຮົາກໍຂຽນລຸ້ນເລີຍບາດນີ້ ສົມມຸດວ່າເຮົາຂຽນ 777 ຫຼືວ່າແນນ iPhone 11 ກໍໄດ້ເນາະ ຂຽນໃສ່ໂລດເນາະ. ຈາກນັ້ນຄ່ອຍກົດຄຳວ່າເຊບ ນີ້ເນາະ ເຮົາກໍຈະໄດ້ ກົດໂຄດບາດໜຶ່ງເດີ ກົດໂຄດບາດໜຶ່ງ ເຮົາກໍຈະໄດ້ເປັນຕົວໃໝ່ນີ້ ທີ່ເປັນຄຳວ່າ 77 ນີ້ ເຮົາກໍສາມາດກົດ auto run ເຈຍເລີຍເນາະ. ອັນນີ້ກໍຄືການສ້າງລຸ້ນທີ່ໃກ້ຄຽງກັນຂຶ້ນມາເນາະ. ຍົກຕົວຢ່າງວ່າ ເບັດແບນຂອງ iPhone 11 ມັນບໍ່ມີ ເຮົາກໍຈະໄປສົມທຽບວ່າເບັດແບນ iPhone 11 ນີ້ຂະໜາດບາງໜາເທົ່າໃດ ຄືກັບ X Max ເຮົາກໍໄປເລືອກເອົາແນນ X Max ມາເບິ່ງຂະໜາດມັນກ່ອນ ຄືກັນກັບຕົວນີ້ແຫຼະເນາະ. ແລ້ວເຮົາກໍສ້າງມັນຂຶ້ນມາ ເມກມັນຂຶ້ນມາ. ຂ້ອຍຊິລົບຖິ້ມເດີ ອັນນີ້ຂ້ອຍຍົກຕົວຢ່າງໃຫ້ເນາະ. ບໍ່ເຂົ້າໃຈນະ ໂທມາເນາະ.